ຍັງໂສດຢູ່ບໍ່? ໂສດ. ໂສດແທ້ບໍ່? ໂສດແທ້ ສັ່ງຫຼາຍ. ໂສດພາຍນອກບໍ່ຈັກ ພາຍໃນບໍ່ໂສດ. ບໍ່ ໂສດເບິດ. ສຽງມັນ. ຄັນມີຄົນມັກນີ້ຍັງພ້ອມຊິເອົາຢູ່ບໍ່ ຫຼືວ່າບໍ່ເອົາອີກ? ຍັງບໍ່ຮູ້ເທື່ອ ເພາະວ່າຍັງບໍ່ມີໃຜມາຈີບຫັ້ນນະ. ອໍ. ຖ້າວ່າມີຄົນມາຈີບກໍເວົ້າໄດ້. ອໍ ເອະ ໝູ່ເຮົາເດ້ ໝູ່ເຮົາກໍໂສດເດ້. ຍັງໂສດຄືກັນ. ອາກະລຸ. ຄັບ ທັກທາຍສະບາຍດີພໍ່ແມ່ພີ່ນ້ອງ ມື້ນີ້ກະເຮົາກະຢູ່ຊົນນະບົດຄືເກົ່າພີ່ນ້ອງ ແຕ່ວ່າມື້ນີ້ຊິມາເລາະຊົມວິຖີຊີວິດຊາວຊົນນະບົດເຂດນອກຈາກຕົວເມືອງພີ່ນ້ອງ. ມື້ນີ້ກະມີພິເສດຊິມາສຳພາດມາຖ່າຍສາວໆໃນຊົນນະບົດແຫ່ງນີ້ເນາະ. ເຂົາເຈົ້າກະບໍ່ໄດ້ເຮັດຫຍັງມື້ນີ້ ເພາະວ່າເຮົານັດແລ້ວ. ເອົາ ໄປຮັບຊົມນຳກັນເລີຍພີ່ນ້ອງເອີຍ. ສະບາຍດີ ນີ້ກໍຄືເຮືອນຂອງຜູ້ສາວເນາະ ທີ່ວ່າເຮົາຈະມາມື້ນີ້. ເຮົາກໍມາສອງຄົນກັບບ່າວລິງຄືເກົ່າເລີຍມື້ນີ້. ເອົາ ຂໍອະນຸຍາດເຂົ້າເດີ. ຢູ່ໃສໝູ່ຜູ້ໜຶ່ງ? ໂທລະສັບ. ເອົາ ຄືເຂີນຫຼາຍ. ເຂີນຄັ້ງແລກເດ້. ສະບາຍດີ. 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 ໂອ້ ງາມເນາະ. ຢາກຖາມວ່າຊື່ແນວໃດເນາະ? ສາວດີເດີ. ສາວດີ ເພາະວ່າເຄີຍເຫັນຢູ່ເຂົາເຈົ້າລົງໃນຢູທູບ ແລ້ວກໍເຟສບຸກເນາະ. ເຮົາກໍມາຄັ້ງແລກມື້ນີ້ກັບໝູ່ຜູ້ໜຶ່ງ ແລ້ວກໍ ຂໍອະນຸຍາດຖາມເດີ ຍັງໂສດຢູ່ບໍ່? ໂສດ. ໂສດແທ້ບໍ່? ໂສດແທ້ ສັ່ງຫຼາຍ. ໂສດພາຍນອກບໍ່ຈັກ ພາຍໃນບໍ່ໂສດ. ບໍ່ ໂສດເບິດ. ໂສດເບິດ. ເດ້ ນ້ອງຜູ້ນີ້ເດ້ ຊື່ແນວໃດເກາະ? ສາວນ້ອຍ. ສາວນ້ອຍ. ໂອ້ ງາມເນາະ ງາມທັງຊື່ແລ້ວກະທັງໂຕເນາະ ສາວນ້ອຍ. ຜູ້ນີ້ກໍແມ່ນສາວດີ ຫຼາຍຄົນກໍເຂົາເຈົ້າກໍມາຖ່າຍເນາະ. ມື້ນີ້ເຮົາກໍມາຄັ້ງທຳອິດລະ ຄືວ່ານຳພີ່ນ້ອງເນາະ. ມື້ນີ້ກິນເຂົ້າແລ້ວບໍ່? ຍັງ. ຍັງ. ບໍ່ມີແນວກິນ. ບໍ່ມີແນວກິນ ຄືວ່າອົດເນາະ? ບໍ່ໄດ້ອົດ ແຕ່ບໍ່ມີອາຫານກິນ. ຄືວ່າບໍ່ເຫັນຈັກຄົນເລີຍຢູ່ນີ້ ມີແຕ່ພວກນ້ອງສອງຄົນຫັ້ນ ໄປໃສເບິດລະ ພໍ່ແມ່ພີ່ນ້ອງ? ເຂົາເຈົ້າອອກສວນເບິດ. ອອກສວນ. ແມ່ນ. ແມ່ເດ້? ແມ່ໄປເຮືອນພີ່ນ້ອງເຂົາເຈົ້າຜູກແຂນ. ອໍ ອັນນັ້ນເນາະ. ແມ່ນ. ເຮົາກະຊິມາເບິ່ງ ເພິ່ນວ່າຊິອັນນັ້ນເດ້ ບັກເຜັດເນາະ. ບໍ່ຮູ້ວ່າເພິ່ນຊິເຮັດຫຍັງ ແຕ່ວ່າເພິ່ນວ່າຄ່າຄົວບັກເຜັດມື້ນີ້ກະ ເອົາ ໄປຮັບຊົມນຳກັນເລີຍພີ່ນ້ອງເອີຍ. ນີ້ກະ ຕອນນີ້ເຮົາກະຢູ່ເຮືອນຂອງເຂົາເຈົ້າເນາະ. ຕອນນີ້ກະມີແຕ່ສອງຄົນຢູ່ເຮືອນ ພໍ່ແມ່ຂອງເພິ່ນກະໄປວຽກໄປການແລ້ວເນາະ. ສະຫວັດດີ. ກຳລັງຊິຄົວເນາະ. ເຮັດຫຍັງຄົວນີ້? ກຽມອັນນີ້ບໍ່? ກຽມມາຂຶ້ນເຮືອນນີ້ບໍ່? ແມ່ນ. ອໍ ມື້ນີ້ວັນສຸກ ວັນເສົາ ວັນທິດບໍ່ເຂົາຍົກນີ້? ແມ່ນ. ວັນສຸກ. ເຜັດ ເຜັດອີ່ຫຼີບໍ່? ລອງເບິ່ງ ຂໍລອງເບິ່ງ ຊິລອງເບິ່ງຄັນວ່າເຜັດອີ່ຫຼີນະ. ເອົາ ກິນ ກິນ ກິນເລີຍ. ເຮົາບໍ່ເຊື່ອດອກວ່າເຜັດ. ເອົາ ຖ້າບໍ່ເຊື່ອກໍລອງກິນແໝ່ ມັນເຜັດຫຼືບໍ່? ສະບາຍດີສາວນ້ອຍ. ສະບາຍດີ. ດຸເນາະ. ຈຳເປັນ. ມື້ນີ້ບໍ່ໄດ້ເຮັດຫຍັງເລີຍເນາະ ຢູ່ເຮືອນ. ຢູ່ເຮືອນຕະຫຼອດ. ຢູ່ໃສເຮືອນລາວ? ອໍ ເຮືອນຫຼັງນີ້ນະ. ແມ່ນ. ອໍ ເປັນພີ່ນ້ອງກັນບໍ່? ແມ່ນ. ອໍ ແມ່ລາວເປັນເອື້ອຍ ແມ່ຂ້ອຍ. ໂອ້ ແນວນັ້ນ. ງາມ. ຂອບໃຈເດີ ຊິຍ່າງເດີ. ປັບມັກ 10 ເລີຍໄດ໋. ປັບມັກ 20 ເລີຍ. 30 ເລີຍ. ອັນລາຍຈິ ອັນມອມ. ສາວດີນະຮັກ ໃຜໆກໍຍ້ອງໄດ໋. ບໍ່ແມ່ນແຕ່ຜູ້ອື່ນດອກ ຂ້ອຍກໍຍ້ອງຄືກັນ. ຂອບໃຈເດີທີ່ຍ້ອງ. ຂອບໃຈ. ໃຈເບິດທີ່ຜູ້ມາຍອງຂ້ອຍ. ທີ່ວ່າ FC ຍອງ ແຕ່ຜົວລາວຍັງບໍ່ຍອງ. ແນວນັ້ນເນາະ. ຢ່າແຫຼະ. ຄັນມີຄົນມັກຍັງ ບໍ່ຢາກໄດ້ຍິນແລ້ວສຽງມັນ. ຄັນມີຄົນມັກນີ້ຍັງພ້ອມຊິເອົາຢູ່ບໍ່ ຫຼືວ່າບໍ່ເອົາອີກ? ຍັງບໍ່ຮູ້ເທື່ອ ເພາະວ່າຍັງບໍ່ມີໃຜມາຈີບຫັ້ນນະ. ອໍ. ຖ້າວ່າມີຄົນມາຈີບກໍເວົ້າໄດ້. ອໍ ເອະ ໝູ່ເຮົາເດ້ ໝູ່ເຮົາກໍໂສດເດ້. ຍັງໂສດຄືກັນ. ອາກະລຸ ໃຊ່ບໍ່? ເຮີ້ຍ ສຽງຊັ້ນມັນດັງນີ້. ແມ່ນເດ້ ໂສດຢູ່ເດ້. ໂອ້ຍ ໂສດແຮງອໍ. ເຮົາກໍໂສດຄືກັນ ແຕ່ວ່າມັນມີເລກສູນຂ້າງໜ້າ. ກໍໂສດ ໂສດເຄິ່ງໜຶ່ງ. ປັບມັກສູນເລີຍ. ປັບມັກ 10 ຕ້ອງສູນ. ໂສດສູນ ໜຶ່ງໄປ 0%. ຄັນມີແຟນກີ້ 100. ສາ ບໍ່ເຄີຍຕົວະ. ໝູ່ບ້ານນີ້ເຂົາເຈົ້າກົນມັນແລ້ວບໍ່? ກົນແລ້ວ ບາງຄົນກໍກົນ ບາງຄົນກໍຍັງບໍ່ທັນກົນ. ມັນຊິງຽບໆເລີຍເນາະ. ເຂົາເຈົ້າເຮັດຫຍັງຢູ່ຫັ້ນ ຄືວ່າເຫັນເຕັ້ນກັນຢູ່ເຕັ້ນນະ ເຂົາຟ້ອນນະ. ເອີ ແມ່ຂ້ອຍກໍຢູ່ຫັ້ນແຫຼະ. ໂອ້ ເຮັດອັນນີ້ຜູກແຂນມື້ເຊົ້ານີ້ເດ້. ອໍ. ອາຍຸເຈົ້າເທົ່າໃດ? ອາຍຸສ່ຳນີ້. ບໍ່ຢາກໃຫ້ຫຼາຍ ຈັກໜ້ອຍເຂົາເຈົ້າຊິ ສາວນ້ອຍອາຍຸຈັກປີ? 14 ປີ. 14 ປີ ແທ້ບໍ່? ແທ້. ຢ້ານ 15 16 ແລ້ວຈັກ ບໍ່ຈື່ອາຍຸເອງ ອາຍຸຕົວເອງເນາະ. ບໍ່ຮອດ. ບໍ່ຮອດ. ເຫັນວ່າໃຫຍ່ສ່ຳນີ້ກໍປະມານ 16 ປີເລີຍ. 11 ປີ 11 ປີ. 8 ປີ. 5 ປີ. 5 ປີຫຼັງ. ຂໍໃສ່ກໍໄດ້. ອັນນີ້ກໍແມ່ນເຮືອນຄົວເນາະ. ແມ່ນ. ເຮືອນຄົວ ບ່ອນເຮັດກິນຂອງສາວດີລະນີ້. ເຮືອນເພິ່ນກະປະມານນີ້ລະພີ່ນ້ອງເອີຍ. ເອົ້າ ຄືໃສ່ໃບໝາກກ້ວຍນີ້? ຢ້ານມັນຂິວ ຢ້ານມັນພອງ. ອໍ ເຮົາບໍ່ເຄີຍໄດ້ເຂດເຮົານະ ມັນພອງບໍ່? ສະບາຍດີສາວດີ. ຄືອາລົມດີແທ້ສາວດີມື້ນີ້. ຫຼັງຈາກກ່ອນສາວດີ ຄັນມີຜູ້ຮັກ ຮັກຫວາ? ເອົາ ກໍຮັກແຫຼະ ຖ້າບໍ່ຮັກກໍບໍ່ໄດ້ຄົບ. ສົມມຸດວ່າຮັກສາວດີ ມີແຕ່ຮັກສາວດີຜູ້ດຽວ ລູກບໍ່ໄດ້ຮັກ ບໍ່ເອົາຫວາ? ບໍ່ເອົາ. ບໍ່ເອົາແລ້ວ ແນວນັ້ນ ຢູ່ໄປກໍບໍ່ມີຄວາມສຸກເລີຍເນາະ. ແມ່ນ. ນີ້ແຫຼະທຸກຄົນ ເພາະວ່າແມ່ຮ້າງລູກຕິດເພິ່ນກໍຮັກ ເພິ່ນກໍຮັກທັງລູກທັງ ຕີໜຶ່ງຍາມມາ ເອີ ແບບນີ້ເຮົາກໍເລີຍກໍມາບຽວເອງ. ຄັນບໍ່ຮັກລູກ ເພິ່ນກໍຢາກຫາລູກຜົວ ແຕ່ວ່າຢ້ານເຂົາບໍ່ຮັກລູກຈັ່ງຊີ້ນະ. ຢ້ານເສຍໃຈຮອບສອງເນາະ. ແມ່ນ. ແມ່ນ. ເສຍໃຈຮອບສອງ ຫຼັງຈາກລູກເພິ່ນກໍຫາກຳລັງອາຍຸປະມານ 5 ປີ. ໜາວບໍ່? ໜາວ. ຈັກມື້ແລ້ວບໍ່ໄດ້ອາບນ້ຳ? ບໍ່ເຄີຍອົດນ້ຳເດີ ອາບຕະຫຼອດເດີ. ສະເພາະງາມເນາະ. ບໍ່ ບໍ່ໄດ້ງາມ ແຕ່ວ່າອາບນ້ຳຕະຫຼອດ ບໍ່ເຄີຍອົດນ້ຳເນາະ. ທຳອິດຄິດວ່າສາວດີເປັນຄົນໃນເມືອງເດ້. ໂອ້ຍ ແຕ່ວ່າເບິ່ງໄປເບິ່ງມາຕິດຕາມເພິ່ນ ເອົ້າ ເພິ່ນກະຢູ່ເຂດນອກຄືເຮົາຄືກັນເນາະ. ຂອງເຕີມເຈົ້າຂາຍຢູ່ມື້ນີ້. ນີ້ຕອນກລາງ ກລາງ ພໍກັນກລາງດີໆ ແຕ່ສະມັນການຜິດພາດດີແທ້ ແລ້ວມັນຈະ ແຕ່ເຮົາມັນກໍອມຈຳຕອນຮອດຕອນເຮົາກໍດູຊ່ອງບັກກະ ສະບາຍດີ ນີ້ກໍຄືເຮືອນສາວດີເນາະ ທີ່ວ່າ FC ມີ FC ບາງຄົນກໍວ່າຊ່ວຍ FC ຊ່ວຍເນາະ. ຕອນນີ້ເພິ່ນກະກຳລັງຊິຍົກເນາະ ເພາະວ່າຍັງສອງມື້ສາມມື້ ກຳລັງຊິກຽມເອົາຂຶ້ນແລ້ວ. ເຮືອນກໍໃຫຍ່ເດ້ ທຳອິດເຮືອນຂອງເພິ່ນແມ່ນຢູ່ຫັ້ນເນາະ ແຕ່ວ່າມີຄົນຊິຊ່ວຍ ເພິ່ນກໍເຮັດເຮືອນໃໝ່ເລີຍນີ້. ເຂົາກຽມເສົາໄວ້ເວລາຕັ້ງຂຶ້ນ. ຊ່ວງຄືເລື່ອງຫົວຢາລອງ ຄືດົນແທ້ເນາະ. ດົນແລ້ວ. ຄັນຂ້ອຍເຮັດນີ້ແຕ່ກີ້ດົນ ບໍ່ດົນປານໃດ ຕອນນີ້ກະຕ່ຳແລ້ວຄັນຂ້ອຍເຮັດ. ຢ່າໄປຈົກຫຳກໍໄດ້ດົນໆ. ເຈັບ ບໍ່ໄດ້ຢູ່ໄກຊ້ຳເນາະ. ເອົາ ແມ່ນ ດົນເອີຍ ອາຍຸອຸ້ຍຫາບກຽນກາບຕອນນີ້. ເຂດນີ້ເຂົາເຈົ້າອາບນ້ຳຢູ່ໃສບໍ່? ນ້ຳເຊ ນ້ຳເຊ ເຊລະນອງພຸ້ນ. ແມ່ນ. ໂອ້ ໄກເນາະ. ບໍ່ໄດ້ໄກ ຂີ່ລົດ ແຕ່ຍ່າງໄກ. ບັງບັດດຽວ ບັງທີ່ຊອກເລີຍແກ อะไรเป็นอะไรไปเดาสิ ປະທໍກີບໍ່? ບ້ານມາຕະຄົວທຳໄມ? ເອີ ໂອ້ ຄັນທໍກີເດົາຊິແຊດຢູ່ ໄປເດົາ ແຊດໄປນັ້ນ ມາໄງໄດ້. ຄືມັກບໍ່ເປົ່າ. ຕຳແລ້ວຊີມເດີ ໃຜຢາກຊີມ ສາວນ້ອຍຊີມເດີ. ໂດຍ. ອຸ້ຍ ຊີມບໍ່ຫຼາຍດອກ ໜຶ່ງບ່ວງກໍພໍ. ປ້າ ຕາຍເລີຍ. ຜູ້ຈັບກ້ອງຫັ້ນແຫຼະໃຫ້ຊີມຊີ້ນະ. ສາກຂ້ອຍ ສາກເນາະ ຢືນຕຳກໍໄດ້. ເອົາກໍຈັບແມ ຢ້ານມັນດຳນະ. ມັນບໍ່ດຳນະ. ຢ້ານມັນຫຼຸດ. ຢ່າໂດຍອອດແວຈ້າ ອອດແວຈ້າ. ບໍ່ເຄີຍເຫັນເຂົາຕຳແບບນີ້ເນາະ. ເຮົາຕຳຄືກັນ ແບບວ່ານັ່ງ ອັນນີ້ເຂົາຢືນນັ້ນເດ້. ເອົ້າ ເຂົາເຈົ້າຕຳຢູ່ຕະປາງ ກະປອງດອຍແບບນີ້. ແຕກຕ່າງ. ເອີຍ ເຂົາວ່າແຕກຕ່າງກັນອີກ ບໍ່ແຕກຕ່າງດອກ ກໍຄືກັນຫັ້ນແຫຼະ. ໂອ້ ບໍ່ແຕກຕ່າງກັນ ໝຸ່ນຄືກັນ ແຕ່ວ່າດົນ. ມື້ອື່ນໃສ່ອາຫານ ແລ້ວກະທຸກສິ່ງກໍຍັງບໍ່ຮູ້. ເອົາ ຊີມເບິ່ງ. ໂອເຄເລີຍ ຄັນຊີມນີ້ ຮັບປະກັນມີຜູ້ບ່າວບ້ານເຮົາ. ຂະໜາດ FC ກໍຍັງຢາກຢູ່ເນາະ ສາວດີກໍງາມ ງາມທັງສອງໄປເລີຍ. ງາມແຕ່ບໍ່ມີໃຜເອົາ. ເອົາ ຄັນເຂດເຮົານີ້ບໍ່ເຫຼືອເນາະ. ຈະມີບໍ່ ເຂົາວ່າຄົນງາມ. ເອົາແລ້ວຄົນງາມ ຄົນງາມນີ້ບໍ່ເຫຼືອ ເປັນຄົນຂີ້ຮ້າຍນີ້ ສະແດງວ່າກໍຍັງບໍ່ເຫຼືອຄືເກົ່າ ມີແຕ່ຄົນງາມ ແຕ່ງດີໃຈ. ກຽມເຮັດກິນມື້ເອົາຂຶ້ນເຮືອນ ຍົກເຮືອນເນາະ. ສຳລັບຄລິບນີ້ກໍຂໍຈົບລົງພຽງເທົ່ານີ້ເດີພີ່ນ້ອງ ເຈີກັນຄລິບໜ້າ ຄລິບໃໝ່ ຝາກກົດຕິດຕາມເດີພີ່ນ້ອງ.